ຊົມ, ປັດຈຸບັນເຫັນໄດ້ວ່ານະຄອນຫຼວງວຽງຈັນນັບມື້ນັບມີການພັດທະນາເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ, ຍ້ອນພັກລັດຖະບານມີແນວທາງນະໂຍບາຍຊຸກຍູ້ສົ່ງເສີມການລົງທຶນ, ຕິດພັນກັບການກໍ່ສ້າງພື້ນຖານໂຄງລ່າງ, ການພັດທະນາເສດຖະກິດສັງຄົມ, ເຮັດໃຫ້ມີຫຼາຍໂຄງການເກີດຂຶ້ນຢ່າງຕໍ່ເນື່ອງ. ໃນນັ້ນ, ໂຄງການປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງ ກໍແມ່ນໜຶ່ງໃນໂຄງການບຸລິມະສິດຂອງລັດຖະບານ ທີ່ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນເປັນເຈົ້າຂອງໂຄງການ ເພື່ອສຸມໃສ່ຈັດຕັ້ງປະຕິບັດ, ເຊິ່ງໂຄງການກໍ່ສ້າງໃນໄລຍະຜ່ານມາ ແມ່ນເຫັນໄດ້ວ່າມີປະສິດທິຜົນສູງ, ສາມາດຫຼຸດຜ່ອນຄວາມເສຍຫາຍດ້ານຊັບສິນ ແລະ ການເຊາະເຈື່ອນຂອງດິນໄດ້ເປັນຢ່າງດີ. ພ້ອມດຽວກັນນັ້ນ, ກໍສ້າງໄດ້ໃບໜ້າໃໝ່ທີ່ສວຍງາມແກ່ນະຄອນຫຼວງວຽງຈັນ, ເຊິ່ງໄດ້ເຮັດໃຫ້ເສັ້ນທາງລຽບຕາມແມ່ນ້ຳຂອງມີການພັດທະນາ, ມີວິວທິວທັດທີ່ສວຍງາມ, ຫຼຸດຜ່ອນໄດ້ບັນຫາການສັນຈອນທີ່ແອອັດ ແລະ ສ້າງຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ປະຊາຊົນທີ່ອາໄສຢູ່ໃນຂົງເຂດດັ່ງກ່າວ ມີສະຖານທີ່ທຳມາຫາກິນ, ເອື້ອອຳນວຍໃຫ້ແກ່ການສ້າງເສດຖະກິດທີ່ດີ, ທັງກາຍເປັນແຫຼ່ງທ່ອງທ່ຽວແຫ່ງໃໝ່ທີ່ສຳຄັນຂອງນະຄອນຫຼວງວຽງຈັນ ທີ່ສາມາດດຶງດູດນັກທ່ອງທ່ຽວໄດ້ຢ່າງຫຼວງຫຼາຍ. ພວກເຮົາເຮັດການປ້ອງກັນຕາຝັ່ງເຈື່ອນນີ້ ຄັນເວົ້າລວມແລ້ວກໍແມ່ນເພື່ອຫຍັງ? ເພື່ອເປັນປ້ອງກັນໄພພິບັດຫັ້ນແຫຼະ ວ່າຊີ້ຊະ. ມັນເປັນແຜນລວມຂອງພວກເຮົາຢູ່ແລ້ວ, ແຜນລວມຂອງແຫ່ງຊາດພວກເຮົາຢູ່ແລ້ວເນາະ ວ່າປ້ອງກັນໄພພິບັດ ຈະເປັນນ້ຳຖ້ວມ, ດິນຖະຫຼົ່ມ, ຈະເປັນແຫ້ງແລ້ງ ຫຼື ອື່ນໆ. ປັດຈຸບັນນີ້ຖືວ່າໄພພິບັດນີ້ມາແຮງຫຼາຍເນາະ, ອາດຈະເປັນແຜ່ນດິນໄຫວຕ່າງໆ, ດິນເຊາະເຈື່ອນຕ່າງໆນີ້ ຖືວ່າເຮົາເຮັດນີ້ກໍແມ່ນນອນຢູ່ໃນເນາະ ວຽກງານທີ່ປ້ອງກັນໄພພິບັດແຫຼະ. ເຮັດແນວໃດເພື່ອບໍ່ໃຫ້ຈຸດດັ່ງກ່າວຫັ້ນມີການດິນເຊາະເຈື່ອນ, ດິນຖະຫຼົ່ມ, ນ້ຳຖ້ວມ. ພວກເຮົາກໍໄດ້ສຸມໃສ່ເນາະ, ພະຍາຍາມສຸມໃສ່ເພື່ອເຮັດໃຫ້ວຽກງານຂອງພວກເຮົານີ້ມັນຮັບປະກັນໃຫ້ການເດີນທາງໄປມາສະດວກສະບາຍ, ຮັບປະກັນໃຫ້ແກ່ພໍ່ແມ່ປະຊາຊົນເນາະ ໄດ້ນຳໃຊ້ທີ່ດິນທຳມາຫາກິນ ບໍ່ໃຫ້ມັນເຊາະເຈື່ອນໄປຫັ້ນ. ອັນນີ້ຖືວ່າບໍ່ໃຫ້ດິນເຊາະເຈື່ອນມາເຖິງເຮືອນຊານບ້ານຊ່ອງຂອງປະຊາຊົນ. ອັນນີ້ແມ່ນພວກເຮົາໄດ້ເອົາໃຈໃສ່ທີ່ສຸດເນາະ. ພັກລັດຖະບານຂອງພວກເຮົາກໍແມ່ນໄດ້ສຸມໃສ່ເນາະ, ເອົາວຽກງານການປ້ອງກັນໄພພິບັດນີ້ກໍເປັນບັນຫາສຳຄັນເນາະ ຂອງຊາດຫັ້ນແຫຼະ ເປັນບຸລິມະສິດ. ແລ້ວພວກເຮົາປັດຈຸບັນນີ້ໂຍທາຂອງພວກເຮົາໄດ້ສັງເກດການ ໄດ້ກວດກາເບິ່ງເນາະ ຕາມແຄມແມ່ນ້ຳຂອງຂອງພວກເຮົາ ເບິ່ງວ່າຈຸດໃດທີ່ວ່າມັນຫຼໍ່ແຫຼມຫັ້ນນະ, ຫຼໍ່ແຫຼມແລ້ວມີຄວາມສ່ຽງສູງ, ພວກເຮົາກໍຕ້ອງໄດ້ນຳສະເໜີຕໍ່ຄະນະນຳນະຄອນຫຼວງວຽງຈັນເນາະ ຫຼື ກະຊວງໂຍທາ ເພື່ອນຳສະເໜີຂໍງົບປະມານເນາະ ມາສ້ອມແປງເພື່ອໃຫ້ມັນທັນກັບສະພາບການແຫຼະ. ເຮົາເບິ່ງວ່າບ່ອນໃດທີ່ວ່າມີຄວາມສ່ຽງສູງຫັ້ນເນາະ, ເຮົາຈັດເປັນບຸລິມະສິດ ແລ້ວພວກເຮົາກໍໄດ້ນຳສະເໜີຕໍ່ຂັ້ນເທິງຫັ້ນ ເພື່ອສຸມໃສ່ປ້ອງກັນ ເພື່ອຮັບປະກັນບໍ່ໃຫ້ມັນເຊາະເຈື່ອນໄປຕື່ມຫັ້ນເນາະ, ຢັບຢັ້ງມັນໄວ້. ອັນນີ້ ແລ້ວກໍໃຫ້ມັນທົນທານໝັ້ນຄົງ ໃຫ້ມັນຍືນຍົງຫັ້ນແຫຼະ ວ່າຊີ້ຊະ, ປ້ອງກັນແລ້ວກໍບໍ່ໃຫ້ມັນເຊາະເຈື່ອນຕື່ມເນາະ. ອັນນີ້ກໍຖືວ່າເປັນແຜນຂອງພວກເຮົາຢູ່ແລ້ວເນາະ. ກໍພວກເຮົາເຮັດແນວໃດເພື່ອໃຫ້ການພັດທະນາເສດຖະກິດສັງຄົມຂອງພວກເຮົາມີການເຕີບໃຫຍ່ຂະຫຍາຍຕົວເນາະ. ເອົາວຽກງານການກໍ່ສ້າງປ້ອງກັນຕາຝັ່ງເຈື່ອນນີ້ກໍຖືວ່າເປັນວຽກງານໜຶ່ງເນາະ ທີ່ເປັນອົງປະກອບໜຶ່ງທີ່ນອນຢູ່ໃນການພັດທະນາເສດຖະກິດສັງຄົມນັ້ນເນາະ. ຂ້າພະເຈົ້າຢາກ ໂຄງການປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງ ແມ່ນໂຄງການໜຶ່ງທີ່ມີຄຸນນະພາບໃນການຈັດຕັ້ງປະຕິບັດ ແລະ ການນຳໃຊ້ຕົວຈິງ, ເຊິ່ງປັດຈຸບັນໂຄງການດັ່ງກ່າວກໍໄດ້ມີການສືບຕໍ່ໃນການກໍ່ສ້າງໃນອີກຫຼາຍຈຸດຕາມລຽບແມ່ນ້ຳຂອງ, ເປັນຕົ້ນກໍແມ່ນຢູ່ຄ້ອຍແລນມານ ເມືອງສັງທອງ ນະຄອນຫຼວງວຽງຈັນ, ເນື່ອງຈາກຈຸດດັ່ງກ່າວເປັນຈຸດສ່ຽງ ທີ່ເຄີຍມີການເຊາະເຈື່ອນ ເຮັດໃຫ້ເສັ້ນທາງຖືກຕັດຂາດ, ການສັນຈອນມີຄວາມຫຍຸ້ງຍາກ ຈາກສາເຫດນ້ຳລອດພື້ນ ເຮັດໃຫ້ມີການເຊາະເຈື່ອນ, ເກີດມີດິນຫຼົ່ມໃນປີທີ່ຜ່ານມາ. ດັ່ງນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງມອບໃຫ້ບໍລິສັດຄຳໄພຊະນະກໍ່ສ້າງ ຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ໂດຍມີຄວາມຍາວທັງໝົດ 1,250 ແມັດ ໃນມູນຄ່າກໍ່ສ້າງເຖິງ 39 ຕື້ກວ່າກີບ. ມາຮອດປັດຈຸບັນ, ການກໍ່ສ້າງແມ່ນມີຄວາມຄືບໜ້າຫຼາຍກວ່າ 67 ສ່ວນຮ້ອຍ, ໂດຍສາມາດສຳເລັດແລ້ວຫຼາຍໜ້າວຽກ, ແຕ່ກໍມີຄວາມຫຍຸ້ງຍາກຈຳນວນໜຶ່ງທີ່ເປັນຜົນກະທົບເລັກນ້ອຍແກ່ການດຳເນີນວຽກງານການກໍ່ສ້າງ. ແຕ່ຢ່າງໃດກໍຕາມ, ຜູ້ຮັບເໝົາໂຄງການກໍຈະສືບຕໍ່ຈັດຕັ້ງປະຕິບັດວຽກງານໃຫ້ລຸລ່ວງໄປດ້ວຍດີ ແລະ ຄາດວ່າຈະສຳເລັດໄດ້ທັນຕາມເປົ້າໝາຍແຜນການທີ່ວາງໄວ້ຢ່າງແນ່ນອນ. ໂຄງການດັ່ງກ່າວແມ່ນມີຄວາມຍາວທັງໝົດ 1,250 ແມັດ, ມູນຄ່າລວມ 39 ຕື້ ຊຶ່ງພາຍຫຼັງທີ່ໄດ້ຮັບເຊັນສັນຍາ ພວກເຮົາກໍໄດ້ປະຕິບັດວຽກດັ່ງກ່າວ ປັດຈຸບັນແມ່ນສຳເລັດ 65% ຂອງແຜນການ. ເຈົ້າ ໃນນັ້ນໜ້າວຽກລວມມີວຽກລອກຕີນ ພວກເຮົາປະຕິບັດໄດ້ 100% ແລ້ວວຽກທີສອງແມ່ນວຽກຖົມຊາຍອັດແໜ້ນ ແມ່ນປະຕິບັດໄດ້ 47%, ສ່ວນວຽກລຽນຫີນພູແມ່ນໄດ້ 40% ແລະ ສ່ວນວຽກປູແພໃຍສັງເຄາະແມ່ນໄດ້ 67%. ກ່ຽວກັບໂຄງການດັ່ງກ່າວນີ້ ກໍມີຂໍ້ສະດວກ ຂໍ້ຫຍຸ້ງຍາກບາງດ້ານ ເຊັ່ນ ໃນຂໍ້ສະດວກນັ້ນແມ່ນເຈົ້າຂອງໂຄງການ ແລະ ທີ່ປຶກສາກໍໄດ້ໃຫ້ຄວາມໃກ້ຊິດຕິດແທດພວກເຮົາໃນການແກ້ໄຂບັນຫາຕ່າງໆ ແລ້ວກະອຳນາດການປົກຄອງທ້ອງຖິ່ນ ເຊັ່ນ ບ້ານ ແລະ ເມືອງ ແລະ ພະແນກການກ່ຽວຂ້ອງຕ່າງໆ ເພິ່ນກໍໄດ້ໃຫ້ຄວາມໃກ້ຊິດຕິດແທດພວກເຮົາ ເປັນຕົ້ນແມ່ນການອຳນວຍຄວາມສະດວກສະຖານທີ່ກໍ່ສ້າງ ແລ້ວກະບໍ່ຫີນບໍ່ຊາຍໃຫ້ພວກເຮົາ. ແລະ ໃນນັ້ນ ຂໍ້ຫຍຸ້ງຍາກກໍມີບາງບັນຫາດັ່ງນີ້ ເປັນຕົ້ນ ສະພາບນ້ຳມັນມີການຂຶ້ນລົງທີ່ພວກເຮົາບໍ່ສາມາດຄາດຄະເນໄດ້ ແລ້ວກໍມີສະພາບຝົນທີ່ເປັນປັດໄຈທີ່ເຮັດໃຫ້ພວກເຮົາບໍ່ສາມາດປະຕິບັດໄດ້ ເພາະວ່າວຽກດັ່ງກ່າວນີ້ແມ່ນສາມາດເຮັດໄດ້ໃນລະດູແລ້ງເທົ່ານັ້ນເຈົ້າ. ແລະ ພວກເຮົາເຖິງວ່າມີຂໍ້ຫຍຸ້ງຍາກແນວນັ້ນ ພວກເຮົາກໍຈະພະຍາຍາມສູ້ຊົນເຮັດແນວໃດໃຫ້ວຽກດັ່ງກ່າວນີ້ສຳເລັດ ພາຍໃນທ້າຍເດືອນ 6 ປີ 2016 ທີ່ຈະມາເຖິງນີ້ເຈົ້າ. ທ່ານຜູ້ຊົມ, ເວົ້າລວມແລ້ວ, ໂຄງການປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງ ກໍເປັນອີກໜຶ່ງໂຄງການທີ່ສຳຄັນຂອງນະຄອນຫຼວງວຽງຈັນ ທີ່ມີມູນຄ່າການກໍ່ສ້າງສູງສົມຄວນ, ແຕ່ກໍເປັນໂຄງການທີ່ດີທີ່ຕິດພັນກັບການພັດທະນາເສດຖະກິດສັງຄົມ ແລະ ການກໍ່ສ້າງພື້ນຖານໂຄງລ່າງ, ການຄົມມະນາຄົມ ແລະ ການສັນຈອນໄປມາ. ຖ້າຫາກໂຄງການມີຜົນສຳເລັດຕາມລະດັບເປົ້າໝາຍ, ກໍຈະເກີດມີຜົນດີຫຼາຍຢ່າງໃຫ້ແກ່ພາກລັດ, ກໍຄືປະຊາຊົນໃນການທຳມາຫາກິນ ແລະ ການສັນຈອນໄປມາອີກດ້ວຍ. ສົມທົບທຶນຮອນມະຫາສານ.